ນີ້ພີ່ນ້ອງ ໂອ້ ຂຽດ ໂອ້ ກໍໄດ້ຫຼາຍຢູ່ເນາະ. ໂດຍ. ອັນເຫຼືອກິນເນາະ. ໂດຍ. ເຫຼືອກິນ ພໍໄດ້ໄປຂາຍນຳຢູ່ບໍ່? ບໍ່ໄດ້ໄປຂາຍແລ້ວ ມັນບໍ່ໄດ້ຫຼາຍ. ມັນບໍ່ໄດ້ຫຼາຍເນາະ. ໂດຍ. ກັບອັນໄປເຍືອງກະ ໄອ້ ເຍືອງກິນຊື່ໆ ພີ່ນ້ອງເອີຍ. ເອົາ ກະຢ່າແຫຼະ ພໍໄດ້ກຸ້ມປາກ. ໂດຍ. ອັນເນາະ. ໂດຍ. ພໍໄດ້ກຸ້ມລູກກຸ້ມເຕົ້າເນາະ. ໂດຍ. ເພິ່ນຜູ້ດຽວນອນບໍ່ຫະ? ນອນ ເມື່ອຍເລ່ນ ນອນ ແລ້ວກໍນອນ. ນອນເມື່ອຍເລ່ນແລ້ວພີ່ນ້ອງເອີຍ. ໂອ້ ໃສ່ຊຸດສີມ່ວງອີກພີ່ນ້ອງເອີຍ. ເຮືອນຊານມື້ວານນີ້ ອັນ ກົກຫຍ້າປຸງເລີຍພີ່ນ້ອງເອີຍນີ້ ຂຶ້ນມາ ໂອ້ຍເນາະ ໄດ້ສາດໃໝ່ເນາະ. ໂດຍ. ໂອ້ ແມ່ນເຈົ້າໄປທາງໃດນະມື້ນີ້? ໄປຕັດໄມ້. ໄປຕັດໄມ້. ໂດຍ. ໃຜບອກເພິ່ນໄປຕັດ? ກະເພິ່ນບອກວ່າ ໃຜໃຫ້ໄປຕັດ ບ່າວຫຼາ ຫຼື ບ່າວພອນ ວ່າບອກໃຫ້ໄປຕັດໄມ້ມື້ວານ. ໂອ້ ບ່າວພອນ ບ່າວພອນ. ບ່າວພອນເນາະ. ບ່າວພອນໃຫ້ໄປຕັດໄມ້ເນາະ. ໂດຍ. ໄປກັບອ້າຍເພິ່ນຫັ້ນແຫຼະ. ໄປກັບອ້າຍເພິ່ນມື້ວານນີ້ນະ. ອ້າຍຄົນທີ່ໄປສົ່ງ. ໂອ້ ຄຳວ່າຕັດແລ້ວແກ່ໄວ້ພຸ້ນເລີຍກໍໄດ້ເດີ. ໂດຍ. ຕັດແລ້ວແກ່ໄປເລີຍ ມັນຈະບໍ່ໄດ້ຍາກອີກເນາະ. ໂດຍ. ໃນສ່ວນຂອງອັນເຂົ້າຂອງຫາ ແມ່ນຊິມາໃຫ້ເດີ. ໂດຍ. ອັນເປັນຂອງອັນຄົນອັນ ເພິ່ນກໍບໍ່ອອກຊື່ອອກນາມດອກ ແຕ່ວ່າເພິ່ນຢູ່ທາງວຽງຈັນເດີ. ໂດຍ. ເພິ່ນກໍໃຫ້ມາຢູ່ 200,000 ແລ້ວກໍມີອີກຄົນໜຶ່ງ ແຕ່ກໍບໍ່ອອກຊື່ອອກນາມຄືກັນ ຈັກເພິ່ນໂທມາເມື່ອຄືນ ເພິ່ນກໍໂອນມາໃຫ້ 100,000 ພີ່ນ້ອງເອີຍ. ແລ້ວກໍອີກຄົນໜຶ່ງເພິ່ນກໍໂອນມາໃຫ້ອີກອັນ 200,000 ພີ່ນ້ອງ ຈາກທາງວຽງຈັນ ພີ່ນ້ອງເອີຍເນາະ. ໂດຍ. ເພິ່ນກໍໄດ້ເບິ່ງອັນໃນຕິກຕັອກເດີ ມາລະລົງກໍໄດ້ ເພິ່ນກໍໄດ້ຊ່ວຍເຫຼືອເຈົ້າເນາະ. ໂດຍ. ເຮົາກໍຊິໄດ້ມອບເງິນໃຫ້ເຈົ້າເລີຍເດີ. ໂດຍ. ໂດຍ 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 ໂດຍ. ເອົາ ກໍບໍ່ຫຼາຍດອກເນາະ. ອັນນີ້ກໍເອົາໄວ້ໃຊ້ຈ່າຍ ຈ້າງລົດຖອກລົດໄຖເຂົາໄປຫັ້ນເດີ ເກັບໄວ້ໃຊ້. ໂດຍ. ຍາມລູກບໍ່ສະບົງສະບາຍເນາະ. ໂດຍ. ຈັກຊິວ່າຈັ່ງໃດ ເຮົາກໍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະທຸກຄົນ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ບໍ່ວ່າຈະຢູ່ໝ່ອງໃດແຈໃດພີ່ນ້ອງເອີຍ ຢູ່ທຸກມຸມທຸກບ່ອນເນາະ ໃນໂລກນີ້ພີ່ນ້ອງເອີຍເນາະ. ກະມື້ນີ້ກະໄດ້ມາທາງເຮືອນອັນອ້າຍແກ້ວພີ່ນ້ອງເອີຍ ມາອັບເດດເພິ່ນເນາະ. ມື້ວານນີ້ກະທາງບ່າວພອນໄດ້ອັນໃຫ້ເພິ່ນໄປຫາໄມ້ເນາະ ຫຼືວ່າໄປຫາຕັດໄມ້ ອັນໄມ້ເອົາມາເຮັດກະຕ໊ອບເນາະ ໄມ້ເປັນໄມ້ກົມເຮົານີ້ລະພີ່ນ້ອງເນາະ ມາເຮັດກະຕ໊ອບນ້ອຍ ອັນຖ້າກ່ອນພີ່ນ້ອງເນາະ. ກະລໍຖ້າການໄອ້ຊື້ດິນພີ່ນ້ອງເອີຍ ແລ້ວກະລໍຖ້າການອັນເຄຍດິນເນາະພີ່ນ້ອງ. ມື້ນີ້ກະວ່າຊິໄດ້ຊື້ມື້ນີ້ແຫຼະດິນ ແຕ່ວ່າມັນຕິດບັນຫາ ບາງຄົນກະຖືໃນການຊື້ຂາຍພີ່ນ້ອງເອີຍເນາະ ຖືແບບວ່າໄອ້ເຊື່ອໃນອັນວັນສິນວັນພະເນາະ. ມື້ນີ້ກະອາດຈະເປັນວັນສິນອັນດັບພີ່ນ້ອງເອີຍ ດັບນີ້ກະການຊື້ຂາຍກະຊິບໍ່ຄ່ອຍຄັກປານໃດພີ່ນ້ອງເອີຍເນາະ. ກະຄືວ່າຊື້ນັ້ນຂາຍນີ້ກະບໍ່ຄ່ອຍຄັກພີ່ນ້ອງ ມັນກະເປັນວັນທີ່ທຸກສິ່ງທຸກຢ່າງເນາະ ຂຶ້ນຊື່ຄຳວ່າດັບມັນກະຕ້ອງ ໂອ້ ບໍ່ຢາກເວົ້າເນາະພີ່ນ້ອງເນາະ ກະຕ້ອງຂໍໂທດຂໍອະໄພນຳເນາະ ບາງຄົນກະຖື ບາງຄົນກະບໍ່ຖືແຫຼະເນາະ. ແຕ່ມື້ນີ້ກະ ບ່າວຫຼ້າກະໄດ້ມາອັນອັບເດດເພິ່ນພີ່ນ້ອງເອີຍ ກະຢູ່ກັບອັນລູກເພິ່ນສອງຄົນ ແຕ່ວ່າຜົວເພິ່ນຍັງບໍ່ຢູ່. ເອົາ ສະບາຍດີເດີ ສະບາຍດີ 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 ສະບາຍດີເນາະ ສະບາຍດີ. ກິນເຂົ້າກິນນ້ຳເບິດແລ້ວບໍ່ນີ້? ກິນແລ້ວ. ຫຶ? ກິນແລ້ວ ກິນແລ້ວ. ໂດຍ. ໄດ້ຫຍັງກິນນະ? ເຂົາໄປສ່ອງຂຽດມື້ຄືນນີ້. ໄປສ່ອງຂຽດ. ໂດຍ. ຄືໄປເຍືອງຂຽດຫັ້ນເນາະພີ່ນ້ອງເອີຍ ຖືວ່າເພິ່ນໄປສ່ອງຂຽດເພິ່ນນະ ກໍຄືໄປເຍືອງຂຽດເນາະ ໄປເຍືອງຂຽດ ກະນະ ໄດ້ຫຼາຍບໍ່? ໜ້າຈະໄດ້ຫຼາຍຢູ່ເນາະ. ໄດ້ພໍກິນ ພໍກິນ ຝົນຕົກເນາະ. ໂອ້ ເອົາລົງມາເບິ່ງດູຫາ. ເອົາ ພີ່ນ້ອງ ບ່າວຫຼ້າຊິໃຫ້ເບິ່ງທາງກ້ອງໜ້າກ່ອນພີ່ນ້ອງເອີຍ. ເອົາ ໂອເຄ ນີ້ພີ່ນ້ອງ ໂອ້ ຂຽດ ໂອ້ ກໍໄດ້ຫຼາຍຢູ່ເນາະ. ໂດຍ. ອັນເຫຼືອກິນເນາະ. ໂດຍ. ເຫຼືອກິນ ພໍໄດ້ໄປຂາຍນຳຢູ່ບໍ່? ບໍ່ໄດ້ໄປຂາຍແລ້ວ ມັນບໍ່ໄດ້ຫຼາຍ. ມັນບໍ່ໄດ້ຫຼາຍເນາະ. ໂດຍ. ກັບອັນໄປເຍືອງກະ ໄອ້ເຍືອງກິນຊື່ໆ ພີ່ນ້ອງເອີຍ. ເອົາ ກະຢ່າແຫຼະ ພໍໄດ້ກຸ້ມປາກ. ໂດຍ. ອັນເນາະ. ໂດຍ. ພໍໄດ້ກຸ້ມລູກກຸ້ມເຕົ້າເນາະ. ໂດຍ. ເພິ່ນຜູ້ດຽວນອນບໍ່ຫະ? ນອນ ເມື່ອຍເລ່ນ ນອນ ແລ້ວກໍນອນ. ນອນເມື່ອຍເລ່ນແລ້ວພີ່ນ້ອງເອີຍ. ໂອ້ ໃສ່ຊຸດສີມ່ວງອີກພີ່ນ້ອງເອີຍ. ເຮືອນຊານມື້ວານນີ້ ອັນກົກຫຍ້າປຸງເລີຍພີ່ນ້ອງເອີຍນີ້ ຂຶ້ນມາ ໂອ້ຍເນາະ ໄດ້ສາດໃໝ່ເນາະ. ໂດຍ. ໂອ້ ແມ່ນຄວາມແຫຼະ ເປີດຂຶ້ນມັນຈະໄດ້ເຢັນເນາະ. ໂດຍ. ອາກາດໂລ່ງໂປ່ງໃສເຢັນສະບາຍ. ແຕ່ວ່າທາງອັນສາມີເຈົ້າໄປທາງໃດນະມື້ນີ້? ໄປຕັດໄມ້. ໄປຕັດໄມ້. ໂດຍ. ໃຜບອກເພິ່ນໄປຕັດ? ກະເພິ່ນບອກວ່າ ໄປຕັດ ບ່າວຫຼ້າ ຫຼື ບ່າວພອນ ວ່າບອກໃຫ້ໄປຕັດໄມ້ມື້ວານ. ໂອ້ ບ່າວພອນ ບ່າວພອນ. ບ່າວພອນເນາະ. ບ່າວພອນໃຫ້ໄປຕັດໄມ້ເນາະ. ໂດຍ. ໄປກັບອ້າຍເພິ່ນຫັ້ນແຫຼະ. ໄປກັບອ້າຍເພິ່ນມື້ວານນີ້ນະ. ອ້າຍຄົນທີ່ໄປສົ່ງ. ໂອ້ ຄຳວ່າຕັດແລ້ວແກ່ໄວ້ພຸ້ນເລີຍກໍໄດ້ເດີ. ໂດຍ. ຕັດແລ້ວແກ່ໄປເລີຍ ມັນຈະບໍ່ໄດ້ຍາກອີກເນາະ. ໂດຍ. ໃນສ່ວນຂອງອັນເຂົ້າຂອງຫາ ຢ່າໃຫ້ມັນເສຍເດີ ໂຕເພິ່ນຊື້ໃຫ້ເດີ. ໂດຍ. ມີແຕ່ເກັບໄວ້ເນາະ ບໍ່ແມ່ນຊິໄປແບ່ງໃຫ້ຄົນໃດ. ບໍ່ໄດ້ແບ່ງ. ໃນໂຕໃດເພິ່ນບໍ່ມີກະ ອັນ ຈັ່ງວ່າກັນເນາະ. ຄືໃນສ່ວນຂອງຊຸມເຈົ້ານີ້ ຂາດອີ່ຫຼີໄດ໋ ຈັ່ງຊື້ໃຫ້ເນາະ. ໂດຍ. ກໍບໍ່ແມ່ນວ່າໃຈຈືດໃຈດຳດອກ ອັນ ຢ່າໃຫ້ບາບຢ່າໃຫ້ເວນເນາະ ພີ່ນ້ອງ ກໍເວົ້າໄປວ່າຊັ້ນກະ ເພາະວ່າບາງເທື່ອ ຄືຊຸມເຈົ້ານີ້ ເປັນຄົນທີ່ຕົ້ນທຶນຕ່ຳອີ່ຫຼີ ບໍ່ມີຫຍັງເລີຍ ຈາກທີ່ບໍ່ມີຫຍັງເລີຍ. ໂດຍ. ແມ່ນບໍ່ແຫຼະ? ໂດຍ. ກະບໍ່ແມ່ນວ່າສອນໃຫ້ອັນຂີ້ຖີ່ດອກ ໃນໂຕໃດທີ່ເຮົາອັນມີຫຼາຍເຮົາກໍໃຫ້. ໂດຍ. ໂຕໃດອັນມີໜ້ອຍ ຄືເຮົາບໍ່ມີເລີຍຫັ້ນນະ ເຮົາຫາກໍຊື້ມາກໍບໍ່ ແນວເຮົາຈຳເປັນເຮົາຕ້ອງໃຊ້ເດ້. ໂດຍ. ເດີ. ໂດຍ. ເນາະ ບໍ່ແມ່ນຊິວ່າ ໂອ້ຍ ແນວນັ້ນແນວນີ້ກໍໃຫ້ເພິ່ນເບິດ ມັນກໍບໍ່ໄດ້ເດ້. ບໍ່ໄດ້ໃຫ້ຫາ ຕ້ອງໃຊ້ຈຳເປັນແນ່. ແນວຈຳເປັນຂອງເຈົ້າ ເຄື່ອງໃຊ້ຂອງສອຍ ພວກຄຸແຄງ ອັນພວກໝໍ້ແຫກ ແຕ່ກະໂປະຫຍັງໄປຫັ້ນແຫຼະ. ໂດຍ ເນາະ ຖ້ວຍບ່ວງກະ ເພາະວ່າໃນສ່ວນຂອງຂອງກິນເນາະ. ໂດຍ. ເຮົາກໍໃຫ້ເພິ່ນໄດ້ເດີ ໂຕນີ້ເດີ. ໂດຍ. ຂອງກິນນີ້ໃຫ້ໂລດ ບໍ່ເປັນຫຍັງເດີ. ໂດຍ. ເພາະວ່າອັນຂອງກິນແນວກິນໄປແລ້ວກໍເບິດໄປຫັ້ນນະ. ໂດຍ. ຂອງໃຊ້ນີ້ມັນຈຳເປັນອີ່ຫຼີເດ້ ມັນກໍລາຄາແພງແດ່ ເປັນຊາມເປັນຫຍັງກໍ ມັນບໍ່ແມ່ນຂອງຖືກໆເນາະ. ໂດຍ. ກໍເກັບໄວ້ ເພາະວ່າເຮົາກໍຕ້ອງໄປເຮັດເຮືອນ ຂຶ້ນເຮືອນໃໝ່ອີ່ຫຍັງປະມານນີ້ແຫຼະເນາະ. ໂດຍ. ແມ່ນແຫຼະ ເພື່ອເຮົາຊິໄດ້ມາແຕ່ລະຢ່າງແຕ່ລະອັນເນາະ. ໂດຍ. ໂດຍ ໂດຍ ໂດຍ. ເອົ້າ ຈັ່ງໃດກະຢ່າວ່າກັນພີ່ນ້ອງເອີຍ ເພາະວ່າແນວໃດຄວນໃຫ້ເຮົາຈັ່ງໃຫ້ເນາະ ເພາະກໍວ່າເພິ່ນບໍ່ມີອີ່ຫຼີພີ່ນ້ອງເອີຍເນາະ. ກໍເພາະວ່າອັນທຸກສິ່ງທຸກຢ່າງກະ ອັນຊື້ມາເຮົາກໍຕ້ອງເອົາໄວ້ເນາະ ເພາະວ່າເພິ່ນ ເງິນເພິ່ນ ໂດຍ ຊ່ວຍເຫຼືອມາເນາະ. ໂດຍ. ບໍ່ແມ່ນວ່າອັນເຮົາໄດ້ຊື່ໆໃດ. ໂດຍ. ເພິ່ນກະໃຫ້ດ້ວຍໃຈບໍລິສຸດ ເພິ່ນກະບໍ່ໄດ້ຫວັງອີ່ຫຍັງຈາກຊຸມເຈົ້າເດີ. ໂດຍ. ມີແຕ່ຊຸມເຈົ້າອັນນັ່ງຂອບຄຸນເພິ່ນ ມີແຕ່ຂອບບຸນຂອບຄຸນເພິ່ນນັ້ນແຫຼະເນາະ. ຖ້າບໍ່ໄດ້ຊຸມເພິ່ນ ຖ້າບໍ່ໄດ້ຜູ້ໃຫຍ່ຊ່ອຍມາກະ ຊຸມເຈົ້າກະຊິບໍ່ມີຫຍັງລະເບິ່ງຊົງເນາະ. ໂດຍ. ກະຊິຕະເລາະຕະຫຼອນໄປຫານອນຖຽງໄຮ່ຖຽງນາຄົນນຳແດ່ ແລ້ວກະມານອນແບບຊີ້ແຫຼະນີ້. ໂດຍ. ກໍຄືຊີ້ແຫຼະ ເວລາລົມມັນມາ ຫຼືຝົນຕົກ ຝົນຟ້າລົງ ຊຸມເຈົ້າກໍຕ້ອງໄປຊົນໃນເຮືອນໃນຊານຄົນເນາະ. ໂດຍ. ມັນກໍເປັນສິ່ງອີ່ຫຍັງທີ່ຈຳເປັນໃດເນາະ. ມື້ຄືນນີ້ນອນ ພາກັນນອນໃນນີ້ບໍ່? ມື້ຄືນຝົນບໍ່ຕົກນອນ. ອໍ ນອນອັນນີ້ເນາະ. ໂດຍ. ເວລາຝົນຕົກ ກໍກາງມຸ້ງກາງຫຍັງນີ້ລະຫວາ? ໂດຍ. ໂດຍ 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 ໂດຍ. ນອນຊ່ວງນີ້ຝົນ ໜ້າຝົນພີ່ນ້ອງເອີຍ ຍຸງອີ່ຫຍັງມັນກໍຢາກຫຼາຍແດ່ ຢູ່ໃນປ່າໃນດົງນີ້ ໂອ້ຍ ເປັນໄຂ້ມາເລລົງມາເລເລຍໃດ. ໂດຍ. ເນາະ. ກະຈັ່ງໃດກະສູ້ ສູ້ເດີ ສູ້ຕໍ່ໄປອີກ. ສົງສານມັນ ບ່າວພອນຊື້ດິນ ຊື້ ໃນສ່ວນຂອງດິນກະບໍ່ທັນໄດ້ຊື້ເນາະ ມື້ນີ້ເນາະ ກໍໜ້າຈະເປັນມື້ອື່ນເນາະ ຊິທຳການຕົກລົງການຊື້ຂາຍຫຍັງປະມານນີ້. ມັກບໍ່ດິນຢູ່ຫັ້ນເນາະ? ກໍມັກຢູ່. ມັນກໍໃກ້ເມືອງດີແມ່ນບໍ່? ໂດຍ. ໃກ້ໂຮງໝົງໂຮງໝໍເນາະ ໄປຫາຍາມອັນສຸກເສີນພີ່ນ້ອງເອີຍ ຍາມເຈັບເປັນເອັນອຸ່ນເນາະ ກໍຈະໄດ້ໄປຮັກສາສຸຂະພາບໃນສຸກສາລາເນາະ. ໂດຍ. ມັນກະ ສຸຂະພາບດຽວນີ້ເປັນແນວໃດ ແຕ່ລະຄົນດີຂຶ້ນເບິດບໍ່ ຫຼືແນວໃດ? ດີຂຶ້ນໝົດແລ້ວ. ໂອ້ ໂດຍ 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 ໂດຍເນາະ. ໂດຍ. ດີລະ ດີລະ ດີໃຈນຳເດີ. ໂດຍ. ເພິ່ນໄປແຕ່ເຊົ້າເລີຍເດ້ ຜົວເຈົ້າເນາະ? ໄປແຕ່ເຊົ້າ. ໄປແຕ່ເຊົ້າເນາະ. ຖືເຂົ້າຖືນ້ຳໄປ. ໂດຍ ໂດຍ ໂດຍ. ມື້ແລງພຸ້ນແຫຼະເຂົາມາ. ໂອ້ ຖືເຂົ້າຖືນ້ຳໄປເນາະ. ໂດຍ. ໂອ້ ເພິ່ນໄປຕັດໄກເຕີບບໍ່? ໄກແລ້ວ ໄປຢູ່ດົງໂຄກ. ໂອ້ ເພິ່ນຖືຈັກສະຕິງບໍ່ ໄປ ຫຼືແນວໃດ? ຖືຈັກສະຕິງ ເພິ່ນຊື້ນ້ຳມັນໃສ່ ແລ້ວກໍຢືມລົດໄຖເຂົາ. ພໍດີຊື້ນ້ຳມັນໃສ່. ແມ່ນຢູ່ ເຮົາກະມີປັດໄຈອັນຊິມາໃຫ້ເດີ. ໂດຍ. ອັນເປັນຂອງອັນຄົນອັນ ເພິ່ນກະບໍ່ອອກຊື່ອອກນາມດອກ ແຕ່ວ່າເພິ່ນຢູ່ທາງວຽງຈັນເດີ. ໂດຍ. ເພິ່ນກະໃຫ້ມາຢູ່ 200,000 ແລ້ວກະມີອີກຄົນໜຶ່ງ ແຕ່ກະບໍ່ອອກຊື່ອອກນາມຄືກັນ ຈັກເພິ່ນໂທມາມື້ຄືນ ເພິ່ນກະໂອນມາໃຫ້ 100,000 ພີ່ນ້ອງເອີຍ. ແລ້ວກະອີກຄົນໜຶ່ງເພິ່ນກະໂອນມາໃຫ້ອີກອັນ 200,000 ພີ່ນ້ອງ ຈາກທາງວຽງຈັນ ພີ່ນ້ອງເອີຍເນາະ. ໂດຍ. ເພິ່ນກະໄດ້ເບິ່ງອັນໃນຕິກຕັອກເດີ ບ່າວຫຼ້າເອົາລົງກະໄດ້ ເພິ່ນກະໄດ້ຊ່ອຍເຫຼືອເຈົ້າເນາະ. ໂດຍ. ເຮົາກໍຊິໄດ້ມອບເງິນໃຫ້ເຈົ້າເລີຍເດີ. ໂດຍ. ໂດຍ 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 ໂດຍ. ເອົາ ກໍບໍ່ຫຼາຍດອກເນາະ. ໂດ ອັນນີ້ກະເອົາໄວ້ໃຊ້ຈ່າຍ ຈ້າງລົດຖອກລົດໄຖເຂົາໄປຫັ້ນເດີ ເກັບໄວ້ໃຊ້ ໂດຍ ຍາມລູກບໍ່ສະບົງສະບາຍເນາະ. ໂດຍ ຈັກຊິວ່າຈັ່ງໃດ ເຮົາກະບໍ່ໄດ້ເອົາເງິນເພິ່ນໄປໃຊ້ຫັ້ນໃຊ້ນີ້ດອກພີ່ນ້ອງເອີຍ ເຮົາກະຊິໃຫ້ເບິດເນາະ. ອັນນີ້ກະໃນສ່ວນຂອງອັນນ່າ ຜູ້ເພິ່ນຢູ່ວຽງຈັນນັ້ນເດີ ຄື ໂດຍ ນ້າສາວເພິ່ນຢູ່ທາງວຽງຈັນພີ່ນ້ອງເອີຍ ເພິ່ນກະໂທມາລົມບ່າວຫຼ້າວ່າ ເອົາໄປໃຫ້ເພິ່ນແດ່ ຊິຊ່ວຍເຫຼືອເພິ່ນໄດ້ທາງໃດພີ່ນ້ອງເອີຍ ເພິ່ນວ່າ. ກະມີປັດໄຈບໍ່ຫຼາຍເນາະ ກະຈຳນວນເງິນຢູ່ 100,000 ກີບ ເອີຍ 200,000 ກີບພີ່ນ້ອງເອີຍເນາະ. ໂດຍ ເຮົາກະຊິໄດ້ມອບໃຫ້ເລີຍເດີ. ໂດຍ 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 ເອົາ ນົບມືເອົາ ນົບມືເອົາເດີ ເອົາ ເອົາເດີ ເອົາ ນີ້ເດີ ນີ້ເງິນ ເອົາ ຄືໃນສ່ວນ 200,000 ກີບ ທາງບ່າວຫຼ້າກະໃຫ້ໄປເລີຍເດີເນາະ. ໂດຍ ກະໃຫ້ຊຸມເຈົ້າໄດ້ບຸນໄດ້ກຸສົນເນາະ. ໂດຍ ຊ່ວຍເຫຼືອຄົນທຸກຍາກພີ່ນ້ອງເອີຍເນາະ. ອັນນີ້ກະຖືວ່າທຸກຈິງພີ່ນ້ອງເອີຍ ບໍ່ໄດ້ມີການອັນເຮັດຄອນທົງຄອນເທັນບໍ່ມີເນາະພີ່ນ້ອງເນາະ. ຄືສະພາບທີ່ເຫັນນີ້ ກະຄືຄົນຈິງໆຫັ້ນແຫຼະພີ່ນ້ອງເອີຍ ແຕ່ວ່າທຸກອີ່ຫຼີເນາະ. ໂດຍ ປ້າບ ພີ່ນ້ອງເອີຍເນາະ ເບິ່ງການເປັນຢູ່ກະແບບຊີ້ແຫຼະເນາະ. ກະຍັງ ອັນ ການຊ່ວຍເຫຼືອກະຄືບໜ້າແດ່ໜ້ອຍໜຶ່ງພີ່ນ້ອງເອີຍ ແຕ່ວ່າໃນສ່ວນຂອງອັນເຮັດເຮືອນເຮັດຊານຊຸມເຈົ້ານີ້ເນາະ ກະຖ້າເກີດວ່າຢາກເພີ່ມເຕີມອີ່ຫຍັງເຂົ້າມາກະເພີ່ມເຕີມມາໄດ້ເນາະພີ່ນ້ອງເອີຍ. ໃນສ່ວນຂອງອັນການຊ່ວຍເຫຼືອເຂົ້າມາກະເດີ ເພີ່ມເຕີມເຂົ້າມາເດີພີ່ນ້ອງເອີຍເນາະ. ກະທາງບ່າວຫຼ້າກະຍິນດີຮັບພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ລູກເພິ່ນກະແອວແດ່ ກະຊິບໍ່ໄດ້ນັ້ນເນາະ ຫາກະຕື່ນຂຶ້ນມາກະງໍແງພີ່ນ້ອງເອີຍ ຢາກກິນນົມກິນນົມເນາະ. ເອົາ ກະຊິໃຫ້ເບິ່ງອີກເລັກໆນ້ອຍໆ ພີ່ນ້ອງເອີຍ. ນີ້ເຮືອນຊານເນາະ ໃນເຄື່ອງໃຊ້ຂອງສອຍເພິ່ນກະບໍ່ໄດ້ໃຫ້ໃຜຢູ່ດອກພີ່ນ້ອງເອີຍ ຍັງເກັບໄວ້ຢູ່ພຸ້ນພີ່ນ້ອງເອີຍເນາະ. ໂທ້ ນີ້ເຮືອນຊານເພິ່ນພີ່ນ້ອງເອີຍ ກະໜ້າດູໂຕນພີ່ນ້ອງເອີຍເນາະ. ຄົນທີ່ເຫັນຄລິບນີ້ແລ້ວຢາກເພີ່ມເຕີມເນາະ ໃນການຊ່ວຍເຫຼືອທັງອ້າຍແກ້ວ ແລະກະເອື້ອຍວັນພີ່ນ້ອງເອີຍເນາະ ກະຊິໄດ້ດຳເນີນການໄປເລື້ອຍໆ ແຕ່ວ່າອັນບາງສ່ວນກະຍັງບໍ່ມີງົບປະມານພີ່ນ້ອງເອີຍເນາະ ຄືການຊື້ໄມ້ຊື້ຕອກຊ່ວຍເຫຼືອເພິ່ນເນາະ. ທາງບ່າວຫຼ້າກະຊິຖ່າຍທຳ ແລະກະໃຫ້ຄວາມອັນຊ່ວຍເຫຼືອເພິ່ນໄປເລື້ອຍໆ ພີ່ນ້ອງເອີຍ. ຖ້າໃຜຢາກເພີ່ມເຕີມເນາະ ໃນການຊ່ວຍເຫຼືອກະຄືໄມ້ຄືຕອກຫັ້ນແຫຼະພີ່ນ້ອງເອີຍ ໄມ້ ເປັນໄມ້ເສັ້ນໄມ້ຫຍັງເນາະ. ເຮົາກະຄ່າວໆວ່າຊິໄດ້ເຮັດເຮືອນໃຫ້ເພິ່ນປະມານ 6 ຄູນ 7 ອີ່ຫຍັງແຫຼະນະພີ່ນ້ອງເອີຍ ພໍໄດ້ຢູ່ອາໄສແບບຖາວອນໜ້ອຍໜຶ່ງພີ່ນ້ອງເອີຍເນາະ. ສົງສານເດັກນ້ອຍເພິ່ນພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ກະໃນສ່ວນຂອງບ່າວຫຼ້າກະຊິໄດ້ການຖ່າຍທຳຫັ້ນແຫຼະພີ່ນ້ອງເອີຍ ຊ່ວຍເຫຼືອໄປເນາະ ກະບໍ່ຄ່ອຍມີຕົ້ນທຶນຫຼາຍປານໃດ ກະອາໄສແຕ່ພໍ່ໆແມ່ໆເນາະພີ່ນ້ອງເອີຍ ທັງເມືອງນອກເມືອງນາພີ່ນ້ອງເອີຍ ທີ່ວ່າຊັບພອດມາທາງຊ່ອງບ່າວຫຼ້າ ກະຕ້ອງຂອບບຸນຂອບຄຸນເພິ່ນ. ບາງເທື່ອກະທາງແມ່ຈາກ USA ເພິ່ນກະໄດ້ໃຫ້ເງິນຕິດໄມ້ຕິດມືມາ ພໍໄດ້ຊ່ວຍເຫຼືອຊົ່ວຄາວພີ່ນ້ອງເອີຍເນາະ ເລັກໆນ້ອຍໆເນາະ ກະບໍ່ຫຼາຍພີ່ນ້ອງເອີຍເນາະ. ທາງເພິ່ນກະບໍ່ຄ່ອຍມີເງິນຄືກັນຫັ້ນແຫຼະພີ່ນ້ອງເອີຍ ຢູ່ກະຄືບ້ານເຮົານີ້ເນາະ ໃຊ້ຈ່າຍພີ່ນ້ອງເອີຍເນາະ. ການໃຊ້ຈ່າຍມັນກະສຳຄັນເນາະ ເພື່ອຊິໄດ້ອີ່ຫຍັງອີ່ຫຍາພີ່ນ້ອງເອີຍ ເພິ່ນກະເພື່ອຊິໄດ້ເງິນມາໃຊ້ກະບໍ່ແມ່ນທຳມະດາພີ່ນ້ອງເອີຍເນາະ. ກະຕ້ອງອັນຂອບບຸນແທນຄຸນເພິ່ນ ຈັກຊິວ່າຈັ່ງໃດ ທາງເຮົາກະງົບບໍ່ຫຼາຍ ກະຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ກະຂໍໃຫ້ເພິ່ນທີ່ວ່າຊ່ວຍເຫຼືອທຸກໆເຂດ ຫຼືວ່າຜູ້ໃຫຍ່ທຸກໆທ່ານທີ່ວ່າບໍ່ໄດ້ເອີ່ຍຊື່ເອີ່ຍນາມເນາະພີ່ນ້ອງເອີຍ. ກະມື້ອື່ນກະຊິໄດ້ມອບໃຫ້ອີກຈັກ 1,000 ເດີ ມື້ອື່ນເນາະ ກະຊິໄດ້ມອບໃຫ້ຈັກ 1,000 ບາດເນາະ. ທາງອັນພະມະຫາສະເຊີງເຊົາເນາະ ເພິ່ນກະໄດ້ຝາກເງິນມາໃຫ້ທາງອັນບ່າວຫຼ້າເນາະ ໃຫ້ມາຊື້ ໃຫ້ຊຸມເຈົ້າຫັ້ນແຫຼະ ຊື້ໃຊ້ຈ່າຍໃນຍາມຈຳເປັນເດີເນາະ. ກະຊິມີຢູ່ 1,000 ບາດເນາະ ແຕ່ວ່າມື້ອື່ນພຸ້ນແຫຼະ ກະຊິໄດ້ອັນໃຫ້ເພິ່ນໂອນມາ ກະຊິເອົາໄວ້ໃຫ້ເຈົ້າເດີ ໂດຍ ໃຫ້ຊຸມເຈົ້າໃຊ້ຈ່າຍໃນຄອບຄົວນີ້ແຫຼະເນາະ ພີ່ນ້ອງເອີຍ. ເອົ້າ ກະບໍ່ມີຫຍັງພີ່ນ້ອງເອີຍ ກະເຂົ້າມາບອກເພິ່ນຄ່າວໆເນາະ ວ່າຈຳນວນເງິນເຮົາກະໃຫ້ເບິດເນາະພີ່ນ້ອງເອີຍ. ໃນສ່ວນເພິ່ນອັນໃຫ້ ເຮົາກະໃຫ້ໄປເບິດເລີຍພີ່ນ້ອງເອີຍເນາະ. ອີກໃນສ່ວນໜຶ່ງກະເພິ່ນກະໃຫ້ເປັນນ້ຳຈິດນ້ຳໃຈ ກະເລັກໆນ້ອຍໆ ພີ່ນ້ອງເອີຍ ພໍຄ່ານ້ຳມູກນ້ຳມັນ ກະຂອບບຸນຂອບຄຸນເພິ່ນພີ່ນ້ອງເອີຍ. ທາງບ່າວຫຼ້າກະບໍ່ມີຫຍັງທີ່ຕອບບຸນແທນຄຸນເນາະ ກະມີແຕ່ຄຳອວຍໄຊໃຫ້ພອນໃຫ້ທຸກໆທ່ານ ແລະ ທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ແລະກະລວມທັງຜູ້ໃຫຍ່ໃຈດີທຸກໆທ່ານ ແລະກະ FC ທຸກໆຄົນ ແລະກະຄົນທີ່ຮັບຊົມຄລິບບ່າວຫຼ້າທຸກໆທ່ານເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ເອົາ ໃຫ້ໂຊກໝານກັນທົ່ວໜ້າທົ່ວຕາ ໃຫ້ຖືກຫວຍລວຍເບີເດີທຸກໆທ່ານເນາະ. ກະຢາກໃຫ້ທຸກຄົນກະຊ່ວຍເຫຼືອ ກະບໍ່ມີຫຍັງກະ ພີ່ນ້ອງເອີຍ ຊ່ວຍເຫຼືອກະຊ່ວຍກັນກົດໄລກົດແຊພີ່ນ້ອງເອີຍ ເພື່ອເປັນກຳລັງໃຈເລັກໆນ້ອຍໆ ໃຫ້ທາງຄອບຄົວອ້າຍແກ້ວ ແລະກະທາງບ່າວຫຼ້າເນາະ ເພື່ອຈະໄດ້ສູ້ຕໍ່ໄປພີ່ນ້ອງເອີຍ. ເນາະ. ເອົ້າ ໂອເຄພີ່ນ້ອງ ເຮົາກໍຊິໄດ້ສອບຖາມເພິ່ນອີກເລັກໆນ້ອຍໆເນາະ ເພື່ອເປັນຄວາມຮູ້ເນາະ ກໍຢ່າວ່າກັນພີ່ນ້ອງເອີຍ ຈະໄດ້ເຂົ້າໄປສອບຖາມເພິ່ນ ຫຼັງຈາກວ່າລູກເພິ່ນກິນນົມເນາະ ກິນນົມເສັດແລ້ວກໍຄືຊິຖາມໄດ້ຢູ່ເນາະ. ເອົ້າ ພີ່ນ້ອງເອີຍເນາະ ຕື່ນແຕ່ນອນແລ້ວລູກ. ຕື່ນແຕ່ນອນ. ຕື່ນແຕ່ນອນ ບໍ່ໄດ້ແອ່ວບໍ່ຍາມນີ້? ເພິ່ນດີແລ້ວເດ້ໄຂ້ເນາະ. ເພິ່ນດີແລ້ວ. ດີກັນເບິດແລ້ວເນາະ. ໂດຍ. ໂອ້ ສະບາຍດີບາດນີ້ເນາະ ດີໃຈນຳເດີ. ໂດຍ. ກະໃນສ່ວນຂອງດິນກະເນາະ ກະຕ້ອງລໍອີກກ່ອນ ມື້ນີ້ກະມື້ ອາດຊິເປັນມື້ຫຼາຍໆຄົນເພິ່ນຖືເດີ. ໂດຍ. ຮູ້ຢູ່ວ່າມື້ວັນຫຍັງອັນນີ້ຫະ? ມື້ວັນດັບ. ໂອ້ ນັ້ນແຫຼະ ເຮົາເຮັດຫຍັງກະລະມັດລະວັງ ບາງຄົນກໍຍັງສີເຂົ້າສີນ້ຳກໍຍັງບໍ່ໄດ້ສີເລີຍໃດ໋. ໂດຍ. ຖ້າເພິ່ນຖືເນາະ. ເພິ່ນຖື. ກະຊຸມເຈົ້າກໍຖືຄືກັນບໍ່? ຖື. ຖືເນາະ. ໂດຍ. ອັນປະເພນີຊຸມເຈົ້ານີ້ໃດ໋? ໂດຍ. ຖືຄືກັນເນາະ. ຖື. ເອີເນາະ ບັດອັນບາງຄົນນີ້ ອັນນ່າ ເຜົ່າຊຸມເຈົ້ານີ້ ປະເພນີຊຸມເຈົ້ານີ້ ແຕ່ງງານເດືອນ 5 ຂ້ອຍຍັງງົງຢູ່ເດ້. ເອີ ເຮົາວ່າ ເອົ້າ ເປັນຈັ່ງໃດເນາະ ເຂົາວ່າມາແຕ່ງງານເດືອນ 5 ເນາະ. ໂດຍ. ຈັກຊິວ່າຈັ່ງໃດບາດນີ້ພີ່ນ້ອງເອີຍເນາະ. ກະເປັນຄວາມຮູ້ຫັ້ນແຫຼະເນາະ ເຮົາກໍບໍ່ໄດ້ໄປສອບຖາມເພິ່ນເນາະ ເພິ່ນກໍຄິດວ່າວັນດີວັນງາມຂອງຊຸມເພິ່ນຫັ້ນແຫຼະເນາະ. ໂດຍ. ເນາະ ແຕ່ວ່າທາງອັນຊົນເຜົ່າລາວລຸ່ມກໍຊິແບບໜຶ່ງອີກເນາະ. ໂດຍ. ກໍຊິແບບວ່າອັນເອົາເປັນເດືອນຄູ່ພີ່ນ້ອງເອີຍເນາະ ກໍຊິມີເປັນເດືອນຄູ່ນຳແດ່ນະ ແຕ່ວ່າເດືອນຄີກນີ້ອາດຈະເປັນຊົນເຜົ່າຊຸມເຈົ້າເນາະ. ໂດຍ. ເພິ່ນແບບບາງທີເດືອນ 5 ອັນນີ້ມັນເປັນເດືອນແຫ່ງອັນອາກາດມັນຮ້ອນເນາະ ເດືອນອົບເດືອນເອົ້າ ເພິ່ນກະ ຖ້າຝັ່ງລາວເພິ່ນກະ ແມ່ນທາງລາວ ຊົນເຜົ່າລາວລຸ່ມເພິ່ນກະຊິບໍ່ໄດ້ຄ່ອຍເຮັດອັນແຕ່ງງົງແຕ່ງງານກັນເນາະ. ກະມື້ວານມື້ຊືນເຫັນເພິ່ນໄປເຫຼົ້າດອງກັນສະໜັ່ນຫວັ່ນໄຫວພີ່ນ້ອງເອີຍ ກໍເລີຍງົງເນາະ ຈັກຊິວ່າຈັ່ງໃດເນາະ. ໂດຍ. ເພິ່ນກໍກິນໝາກອັນນັ້ນບໍ່ສົມບໍ່? ລູກເຈົ້າເຈັບທ້ອງອີກໄດ໋ຫະ. ລະມັດລະວັງການຢູ່ການກິນ ອາກາດມັນຮ້ອນແດ່ເນາະ. ໂດຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ທາງບ່າວຫຼ້າກໍໄດ້ມາອັບເດດ ແລ້ວກໍໄດ້ໃຫ້ເງິນເພິ່ນໄປເນາະ ໄດ້ໃຊ້ໄດ້ຈ່າຍຈາກອັນຝັ່ງລາວນີ້ແຫຼະພີ່ນ້ອງເອີຍ ກໍບໍ່ຫຼາຍ ຊຸມເພິ່ນກໍໃຫ້ຊ່ຳໃດກໍດີໃຈພີ່ນ້ອງເອີຍ ກໍຊ່ວຍເຫຼືອເພິ່ນເບິດເນາະ ກໍເປັນເງິນດ້າມແສນສອງແສນ ບ່າວຫຼ້າກໍໃຫ້ໄປເນາະພີ່ນ້ອງເນາະ ກໍຕ້ອງຂອບມົກຂອບໃຈເພິ່ນເນາະ ທີ່ວ່າຍັງອັນຢາກຊ່ອຍ ເພິ່ນກໍບອກໃຫ້ເຈົ້າແບບຊີ້ເດີ ອັນເພິ່ນວ່າໃຫ້ເຈົ້າໄປຊື້ເຂົ້າເດີ. ໂດຍ. ເອົາໄປຊື້ເຂົ້າເດີ. ໂດຍ. ເອີ ເປັນປັດໄຈເພິ່ນເນາະ ທີ່ຈິງວ່າຊິຊື້ເຂົ້າໄປໃຫ້ແຫຼະ ແຕ່ວ່າເອົາເປັນເງິນສົດດີກວ່າ ໃຫ້ເຈົ້າເນາະ ໃຫ້ເພິ່ນເຫັນນຳກັນເນາະ ວ່າທາງບ່າວຫຼ້າໄດ້ມອບໃຫ້ໄປແລ້ວນະເນາະ. ເອົາ ໂອເຄ ອັນຄລິບຕໍ່ໄປພໍ້ກັນໃໝ່ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ມື້ນີ້ກະມາຢ້ຽມມາຢາມເພິ່ນເນາະ. ໂອເຄ ຄລິບນີ້ກະຊິໄດ້ຈົບລົງກ່ອນພີ່ນ້ອງເອີຍ ພໍ້ກັນຄລິບໜ້າເນາະ ເຮົາກໍຍັງຊິຢູ່ໃນເຮືອນໃນຊານເພິ່ນອີກຕໍ່ໄປພີ່ນ້ອງເອີຍ. ໂອເຄ ສຸກສະບາຍດີ ພໍ້ກັນໃໝ່ຄລິບໜ້າ ບາຍບາຍ.